ມັນເກີດແບບນີ້ບໍ່? ໃສ່ ເບິ່ງກ່ອນ. ໂອ້ ຈັກດອກອັນນີ້? ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກດອກບໍ່ນີ້? ໂອ້ຍ ເກີດແບບຢູ່ຕາມອັນນີ້ເນາະ. ກະເປັນບ້ານແບບນີ້ແຫຼະ. ແຕ່ວ່າບ້ານເຮືອນນີ້ກໍຢາກໃຫຍ່ໆແດ່. ບັນຍາກາດບ້ານນ້ອງເພິ່ນຖືວ່າຍັງຄ້າຍໆກັບພາກອີສານພີ່ນ້ອງ ແບບວ່າມັນຈະເຫັນບັນຍາກາດທົ່ງໄຮ່ທົ່ງນາ ຕົ້ນພ້າວ ຕົ້ນໝີ້ ຕົ້ນມ່ວງ ເບິ່ງທຸກຄົນ ກໍຖືວ່າມ່ວນເນາະ. ຖ້າວ່າໃຜມັກວິຖີຊີວິດ ຫຼື ໝູ່ບ້ານແບບນີ້ ຊົນນະບົດພີ່ນ້ອງ. ມາຫານ້ອງນີແລ້ວພີ່ນ້ອງ ບັນຍາກາດໜ້າເພິ່ນ ສະບາຍດີ. ສະບາຍດີ. ໂດຍ ເປັນຈັ່ງໃດ ບໍ່ສະບາຍ ໄຄແດ່ແລ້ວບໍ່? ໄຄແດ່ແລ້ວ. ມື້ນັ້ນເຈັບຕີນເນາະ ເປັນໄຂ້ແດ່. ແມ່ນ. ມື້ນີ້ເພິ່ນອອກມານາ ມາເຮັດຫຍັງມື້ນີ້? ມາຫາເຫັດ. ມາຫາເຫັດ. ຍັງບໍ່ທັນໄຖນາຮຸດເນາະ ນາເຈົ້າເນາະ. ຍັງບໍ່ມີນ້ຳ. ໂອ້ ຍັງບໍ່ມີນ້ຳ ເພິ່ນຍັງບໍ່ທັນໄຖທຸກຄົນ ເພາະວ່າໄຖກໍຢາກແຂງໆເດ້ ບໍ່ມີນ້ຳເນາະ. ແມ່ນ. ມື້ນີ້ນ້ອງເພິ່ນໄປຫາເຫັດ ບໍ່ຮູ້ວ່າໄປຫາເຫັດອີ່ສັງ ຈັກແຖວໃດ. ເຫັດຫຍັງນ້ອງໄປຫາ? ເຫັດເຜາະອີກບໍ່? ເຫັດປວກ. ເຫັດປວກ. ແຖວໃດນີ້? ຕາມໃດນ້ອງໄປຫາ? ແຖວນີ້ເນາະ. ເຫັດປວກອອກບໍ່? ແມ່ນ. ເຫັດປວກອອກພີ່ນ້ອງນີ້ ຕາມຕີນນາ ຫົວນານ້ອງເພິ່ນ. ກະສຽງກະບໍ່ຢາກອັນນັ້ນປານໃດເດີ ເພາະວ່າມີແມງອັນນີ້ຮ້ອງ ແມງອີ່. ຍາມນີ້ແມງອີ່ຮ້ອງຫຼາຍໆເນາະ. ນານ້ອງເພິ່ນ ເມື່ອຍເນາະ ແຕ່ລະມື້ອີ່ຕົນເຈົ້າ. ຖ້າມີ FC ເພິ່ນຊ່ວຍເຫຼືອນີ້ດີໃຈເນາະ. ແມ່ນ. ແມ່ນ ທຸກຄົນ ໜ້າຊິມີຂ່າວດີແລ້ວສຳລັບນ້ອງນີ້ເນາະ ມີ FC ທັກຫາຢູ່ ຢາກຊ່ວຍເຫຼືອນ້ອງເພິ່ນ. ນ້ອງໄດ້ໂປມໃໝ່ແລ້ວບໍ່ດຽວນີ້? ໄດ້ແລ້ວບໍ່ໂປມ? ຍັງ. ຍັງບໍ່ທັນໄດ້ໂປມ ຍັງແບກນ້ຳຄືເກົ່າອີກເນາະ. ແມ່ນ. ເຂົ້າປ່າຫາເຫັດ ເພິ່ນນຸ່ງສິ້ນຄືເກົ່າທຸກຄົນ. ໄປ ຈັກບໍ່ຮູ້ວ່າຊິໝານຢູ່ບໍ່? ເອົາມາຂາຍບໍ່ນ້ອງ ຫຼືວ່າມື້ນີ້ ຫຼືວ່າເອົາໄປກິນ? ເອົາໄປກິນ. ເອົາໄປກິນເນາະ. ເຫັດເຜາະນີ້ມັນວິດ ອັນນັ້ນມັນເບິດແລ້ວບໍ່ ຫຼືວ່າຍັງພໍມີຢູ່? ຍັງພໍມີຢູ່. ຍັງພໍມີຢູ່ເນາະ ເພາະວ່າກິນແຕ່ເຫັດເຜາະກໍເບື່ອເນາະນ້ອງເນາະ. ປ່ຽນແນວກິນແດ່ ໄປຫາແນວອື່ນແດ່ທຸກຄົນ. ໄປ ໄປເບິ່ງເດີວ່າຊິເປັນແນວໃດ ຮູ້ວ່າຊິເປັນແນວໃດ ຊິໄດ້ຫຼືບໍ່ເນາະ. ໄປຫາເຫັດມື້ນີ້ ຍັງບໍ່ທັນໄຖນາຮຸດຊ້ຳ. ດຽວໃຫ້ FC ມາໄຖຊ່ວຍເພິ່ນ. ໃຫຍ່ເຕີບເນາະ ນາເຈົ້າເນາະນ້ອງເນາະ ໃຫຍ່ແດ່. ບໍ່ໄດ້ໃສ່ເສື້ອຍາວ ເປັນຕາຢ້ານຍຸງຂົບມື້ນີ້. ສ່ອງຫາເຫັດ ນ້ອງຖາມນີ້ ສ່ວນຫຼາຍນີ້ ເຫັດນີ້ມັນເກີດແບບ ເຫັດປວກມັນເກີດຕາມອັນນັ້ນ ຕາມແນວໃດ? ຕາມໂພນ. ໂພນ. ແຕ່ງຽບເນາະແຖວນີ້. ຊິໄດ້ຢູ່ບໍ່ກະວ່າ. ໃຫ້ FC ໄປເບິ່ງນຳກັນເນາະ. ເພິ່ນດຸເດ້ພີ່ນ້ອງ ຂະຫຍັນເດ້ ເປັນອີກວິຖີຂອງນ້ອງເພິ່ນເນາະ. ແຕ່ລະມື້ຫາຢູ່ຫາກິນ ດຽວກໍຮອດດຳໄຮ່ດຳນາແລ້ວ. ດຽວບ່າວເລ້ກໍຊິໄດ້ດຳນາຊ່ອຍເພິ່ນ ຍັງບໍ່ໄດ້ເມືອງ່າຍດອກ. ບໍ່ຮູ້ວ່ານ້ອງເພິ່ນຊິໃຫ້ດຳຊ່ອຍຫຼືບໍ່? ໃຫ້ຢູ່ບໍ່ບ່າວເລ້ດຳຊ່ອຍ? ດຳ. ດຳໂລດເນາະ ດຳຜູ້ດຽວເມື່ອຍ. ອັນນີ້ເປັນນ້ຳຫຍັງນ້ອງ? ນ້ຳພູບໍ່ ຫຼືນ້ຳຫ້ວຍ ນ້ຳອີ່ສັງໂຕນີ້? ນ້ຳພູ. ໂອ້ ພຸ້ນ ນ້ຳໄຫຼແຕ່ພູທາງເທິງ ເປັນບັນຍາກາດໂນນພູ. ບໍ່ທັນເຫັນຊ້ຳເນາະ. ຕາມແບບນີ້ແຫຼະນ້ອງວ່າມັນເກີດຫັ້ນນະ. ຫາເຫັດປວກເພື່ອຫາຢູ່ແນວກິນສູ່ຄອບຄົວ. ນ້ອງເພິ່ນຊອງຫາທຸກຄົນ ບໍ່ຮູ້ວ່າຊິໝານແບບເຫັດເຜາະຫຼືບໍ່ຫັ້ນນະ. ຖ້າບໍ່ໄດ້ກະໃຫ້ກຳລັງໃຈເດີທຸກຄົນ. ສ່ອງໆເບິ່ງ ເພາະວ່າຄົນເຂົາເຈົ້າກໍໜ້າຊິມາຫາຄືກັນ. ຊ່ວງນີ້ເຫັດປວກອອກ ເຫັດປວກເຫັດເຜາະກົບຂຽດຫຼາຍທາງບ້ານນ້ອງເພິ່ນ. ມັນກໍຕາມພຸ່ມຕາມຫຍັງໄປຈັ່ງຊີ້ແຫຼະ. ຮະ ໄດ້ແລ້ວ ເຫັນແລ້ວ. ອໍ ມັນເກີດແບບນີ້ບໍ່? ໃສ່ເບິ່ງກ່ອນ. ໂອ້ ຈັກດອກອັນນີ້? ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກດອກບໍ່ນີ້? ແມ່ນ. ໂອ້ຍ ເກີດແບບຢູ່ຕາມອັນນີ້ເນາະ. ອັນນີ້ນ້ອງ ເຂົາເຈົ້າຊື້ກັນໂລລະເທົ່າໃດ? ເຫັດປວກອັນນີ້ ໂລລະ 150,000. 150,000 ກະ 38 200 ປາຍເນາະ. ໂລລະ 150,000. ນ້ອງບໍ່ໄດ້ຫາມາຂາຍບໍ່? ບໍ່. ຫາມາກິນເນາະ. ພໍ່ແມ່ນ້ອງມື້ນີ້ເພິ່ນໄປໃສ? ເມືອນາ. ອອກເມືອນາເນາະ. ເມືອນາຄືກັນ ນ້ອງເພິ່ນກໍເມືອນາ. ອ້າວ ເອົາເລີຍນ້ອງ ເອົາເລີຍ. ເພິ່ນຖືກະບົງມາບັກໃຫຍ່ໆ ຊິໄດ້ເຕັມບໍ່? ດຸເນາະເຈົ້າເນາະ ດຸຫຼາຍ. ໂລລະ 150,000 150,000 ກະບໍ່ແພງປານໃດເນາະ. ເຫັດປວກຫຍັງອັນນີ້ນ້ອງເຂົາເອີ້ນ? ເຫັດປວກນ້ຳຝົນ ຫຼືວ່າເຫັດປວກຕາບ ເຫັດປວກອີ່ຫຍັງ ອັນນີ້ກໍບໍ່ຮູ້ເດ້ທຸກຄົນ. ເຫັດປວກນ້ຳຝົນ. ເຫັດປວກນ້ຳຝົນ. ໝານ ໝານ ໝານ. ມີແມງອັນນີ້ນຳ ຕາຢ້ານທຸກຄົນ ຄ້າຍໆກັບເອລຽນນະ. ທາງບ້ານນ້ອງເຂົາເອີ້ນແມງຫຍັງ? ເອີ້ນແມງຂີ້ເຫຍື້ອ. ແມງຂີ້ຫຍ້າ. ແມງກອງຂີ້ເຫຍື້ອ. ແມງກອງຂີ້ເຫຍື້ອ. ໂອ້ ພີ່ນ້ອງເອີຍ ຕາຢ້ານ. ໂອ້ ເອົາ ປ່ອຍເຈົ້າໄປຊະ ຄ້າຍໆກັບເອລຽນນັ້ນນີ້. ໄດ້ແລ້ວ ຫ້າຫົກດອກ ລອງດົມກ່ອນ ຫອມເຕີບເລີຍນີ້. ເຮົາເຮັດແນວໃດນ້ອງ ແບບວ່າມັນຈັ່ງແຊບນະ ທາງບ້ານເຈົ້າ? ແກງ. ແກງ. ໄປ ໄປເລື້ອຍໆ ບາດນີ້ ກະວ່າຍັງຊິໄດ້ອີກບໍ່? ຄ່ອຍໆຫາເນາະ ຄ່ອຍຫາໄປຕາມພຸ່ມຕາມອີ່ສັງໄປແຫຼະທຸກຄົນ ເພາະວ່າມັນກໍເກີດຕາມແບບນີ້ແຫຼະ. ຖ້າເຂົາເຈົ້າບໍ່ມາຫາກ່ອນເຮົາກໍໄດ້ເນາະ. ໝານແລ້ວ ຫົກດອກ. ນ້ອງເພິ່ນແບບເກັ່ງເດ້ພີ່ນ້ອງ ຂະຫຍັນ. ນີ້ແຫຼະເປັນບໍລິເວນນານ້ອງເພິ່ນ. ເປັນແນວໃດ? ພໍ້ແລ້ວບໍ່? ພໍ້ອີກແລ້ວ ພໍ້ເຫັດ. ໂອ້ ສ່ວນຫຼາຍມັນເກີດແບບຕາມອັນນີ້ເນາະ ຕາມແບບໃບໄມ້ປົກເນາະ ມັນເກີດແບບນີ້. ແມ່ນ. ໂອ້ ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ຢູ່ນີ້ຈັກດອກເນາະ? ບາງຢ່າງໄດ້ຫົກດອກ. ປະມານເຈັດດອກ. ປະມານເຈັດດອກ. ໄດ້ແນວກິນແລ້ວ. ດຽວໃຫ້ນ້ອງເພິ່ນແກງສູ່ FC ທາງສະຫະລັດຝັ່ງໄທມາຊິມເດີເນາະນ້ອງເນາະ. ໜ້າຊິແຊບຫຼາຍ. ເຮົາເລີຍກໍຍັງທັນເຄີຍຊິມສີມືນ້ອງເພິ່ນນະ. ແຊບແນ່ນອນ. ແຊບແນ່ນອນ. ເຄັມບໍ່ຈັກ? ບໍ່ເຄັມດອກເນາະ. ແຊບແນ່ນອນເພິ່ນວ່າ. ໂອ້ຍ ດຽວຊິໃຫ້ນ້ອງເພິ່ນຫາເຕັມກະຕ່າພຸ້ນແຫຼະ. ພໍໄດ້ຂາຍແດ່ ໂລລະ 150,000 ກໍປະມານ 250 ບາດ ປະມານນີ້ແຫຼະ. ບໍ່ຮູ້ວ່າເທົ່າໃດ ບໍ່ຈັກເນາະ. ຫາເບິ່ງແດ່ ຂຸດໆເຄຍໆ ເພາະວ່າມັນເກີດຕາມໃບໄມ້ໃບຕອງຫັ້ນນະ. ຂະຫຍັນຫຼາຍທຸກຄົນ ຂະຫຍັນດຸ. ພາສາລາວຈະວ່າດຸ ດຸນີ້ຂະຫຍັນ, ທາງພາສາໄທນີ້ວ່າດຸນີ້ຮ້າຍເດ້ເນາະ. ແມ່ນບໍ່ນ້ອງ? ແມ່ນ. ຮ້າຍນີ້ດຸ ແຕ່ທາງພາສາລາວວ່າດຸນີ້ຂະຫຍັນ. ພໍ້ອີກແລ້ວທຸກຄົນ. ນີ້ ມາກັບເບົາເລ່ນີ້ໝານຕະຫຼອດ ໝານເຫັດ ໄດ້ເຫັດປວກ. ເກີດຕາມໃບອັນນີ້ ເປັນອັນນີ້ນະ ໂພນປວກ. ສະເພາະເຂົາເຈົ້າວ່າເຫັດປວກມັນມັກເກີດຕາມໂພນປວກເນາະ. ຢາກໄດ້ອີ່ຫຼີບໍ່ໂທລະສັບ? ຢາກໄດ້ອີ່ຫຼີ. ບໍ່ມີໂທລະສັບກໍບໍ່ມ່ວນເດ້ເນາະ. ເພາະວ່າໝູ່ຄູ່ເຈົ້າກໍມີບໍ່? ເຂົາເຈົ້າມີບໍ່? ມີ. ນ້ອງບໍ່ມີເນາະ. ອ້າວ ຫາເຫັດເຜາະກໍບໍ່ໄດ້ທຸກຄົນ ໄດ້ກໍຊື້ກິນເບິດແລ້ວ ນ້ອງເພິ່ນວ່າ. ຫາເຫັດເຜາະກໍໄດ້ແຕ່ຊື້ກິນ ມັນບໍ່ແພງຫັ້ນນະເນາະ. ອ້າຍ ຂໍເບິ່ງແດ່ ໄດ້ຫຼາຍແລ້ວບໍ່? ນີ້ ພໍໄດ້ເລີຍ. ນີ້ ຈັກໜ້ອຍກະອີ່ມເລີຍ ໄດ້ຫຼາຍ. ກົກໜໍ່ໄມ້ເນາະນີ້ເນາະ. ເຈົ້າປູກບໍ່ນ້ອງ ຫຼືວ່າມັນເກີດເອງໜໍ່ໄມ້ໂຕນີ້? ເອງ. ໜໍ່ໄມ້ອີ່ສັງອັນນີ້ເຂົາເຈົ້າເອີ້ນ? ໜໍ່ໄມ້ໄລ່ເນາະ. ອັນນີ້ບໍ່ມີໜາມເນາະ. ແມ່ນ. ບັດມື້ນັ້ນນ້ອງເພິ່ນພາໄປຫາ ໂອ້ ບຸໜາມ ໜາມຂູດຂີດ ເທິງໂຍງອີກ ແຕ່ອີ່ຕົນເພິ່ນຢູ່ ສູ້ຊີວິດ. ເຮັດຈັ່ງໃດກິນໜໍ່ໄມ້ມື້ນັ້ນ ສູ່ພໍ່ແມ່ເຈົ້າກິນ? ຈະແກງ ແກງເອົາເນາະ. ມື້ນີ້ກໍມາແລ້ວ ໄດ້ເຫັດ ເຫັດປວກ. ຫວ່າງສອງສາມມື້ຫຼັງ ນ້ອງເພິ່ນກໍບໍ່ສະບາຍແດ່ເນາະ ເປັນໄຂ້ແດ່ ບໍ່ສະບາຍ ກໍເລີຍ ບ່າວເລກກໍເລີຍບໍ່ໄດ້ມາຫາເພິ່ນແດ່ຫັ້ນນະ. ໂອ້ ກໍຄິດວ່າຢາກມາຫານ້ອງເພິ່ນຢູ່. ນີ້ໄດ້ເຫັດປວກແລ້ວ ຝາກເມືອສະຫະລັດພຸ້ນແຫຼະ ທາງເມືອງນອກ. ຊິຫາຕໍ່ອີກບໍ່ ຫຼືວ່າພໍແລ້ວ? ຫາຕໍ່ເນາະ ໃຫ້ມັນໄດ້ເຕັມກະຕ່າເລີຍ. ໂອ້ ສຽງອີ່ຮ້ອງມ່ວນໆ. ມາເບິ່ງ ຊິຖ່າຍບັນຍາກາດນານ້ອງເພິ່ນໃຫ້ເບິ່ງເດີ. ນ້ຳນາບໍ່ພໍນີ້ ຊິເອົານ້ຳເຂົ້າເດ້ເນາະ. ຄິດວ່ານ້ອງເພິ່ນລ້ຽງປາ. ຄັນ FC ເພິ່ນຊ່ວຍເຫຼືອເຈົ້ານີ້ ຊື້ລູກປານີ້ ເຈົ້າຢາກປ່ອຍບໍ່? ປ່ອຍ. ປ່ອຍລ້ຽງປາສະບາຍໄວ້ ໄວ້ກິນບາດ FC ມາຫຼິ້ນເນາະ. ເປັນໜອງເດ້ນີ້ ໜອງແທ້ບໍ່? ແມ່ນ. ເປັນໜອງ ແຕ່ວ່າມັນໃຊ້ນ້ຳອັນນັ້ນ ນ້ຳຝົນນະທຸກຄົນ. ແຕ່ວ່ານ້ອງເພິ່ນບໍ່ໄດ້ລ້ຽງປາດອກ. ເມື່ອຍ ນັ່ງພັກກ່ອນ ພັກຫາຍໃຈ. ໂອ້ ຢູ່ຮົ່ມໜໍ່ໄມ້ ໜໍ່ໄມ້ໄລ່ດໍບໍ່ ໄລ່ຈັ່ງໃດ ມີນ້ຳ. ດຽວມີ FC ຊ່ວຍເຫຼືອເຈົ້ານີ້ ນ້ອງກະໄດ້ຫຼິ້ນໂທລະສັບແລ້ວ. ສູ້ໆເດີ. ງາມເລີຍພີ່ນ້ອງ ນ້ອງເພິ່ນງາມແບບລູກຊອດຈີນ. ເມື່ອຍບໍ່? ເມື່ອຍເນາະ. ເຊົາເມື່ອຍແລ້ວບໍ່? ເຊົາແລ້ວ. ມັກເດ້ພີ່ນ້ອງ ມັກກິນອີ່ຫຼີ. ບ້ານນ້ອງເພິ່ນແບບອຸດົມສົມບູນ ມີໄຮ່ມີນາ ກົບຂຽດ ໜໍ່ໄມ້ ເຫັດເຜາະ ເຫັດປວກ ເຫັດດິນ ເຫັດຖ່ານ ເຫັດລະໂງກ ທຸກຢ່າງມີຄົບ. ຍັງແຕ່ຄົນມາໄຖນາຫຸດນ້ອງເພິ່ນບໍ່ທັນມີ. ຖ້າ FC ມາໄຖນີ້ ນ້ອງຢາກໄດ້ມາຈັກຄົນ? ຫຼາຍໆຄົນບໍ່ ຈັ່ງແລ້ວໄວ? ເອົາ ນ້ອງນີ້ກະເຄີຍບໍ່ ແບບວ່າໄຖນາຫຸດ? ເຄີຍຢູ່. ເຄີຍ. ຊ່ອຍພໍ່ບາງເວລາບໍ່? ແມ່ນ. ກະຊິໄຖເປັນອາຊີບເປັນຫຼັກໆກະບໍ່ໄດ້ພີ່ນ້ອງ ເພິ່ນກະເປັນຜູ້ຍິງຫັ້ນນະ. ນ້ອງເຄີຍຮຽນຮອດຫ້ອງໃດເນາະ? ຮອດຫ້ອງ ມ.1. ມ.1. ແມ່ນ. ອໍ ມ.1. ເອົາ ບັດພາສາໄທນີ້ນ້ອງຮູ້ບໍ່? ພໍຮູ້ຢູ່. ອໍ ອັນນີ້ແບບວ່າທາງພາສາໄທເຂົາວ່າ ຂ້ອຍຮັກເຈົ້າ ເຂົາວ່າແນວໃດ? ฉัນรัກເທີນະ. ແມ່ນ. ໄປ ເຊົາເມື່ອຍແລ້ວເນາະ ໄປຫາຕໍ່ອີກທຸກຄົນ. ຮູ້ວ່າຍັງຊິໝານຄືເກົ່າຫຼືບໍ່ເນາະ. ມື້ນີ້ນ້ອງເພິ່ນກະສົດຊື່ນເດ້ ຍິ້ມແຍ້ມແຈ່ມໃສ. ໜ້າຊິມີ FC ຊ່ວຍເຫຼືອເພິ່ນ. ແລ້ວກໍຝາກຕິດຕາມຕອນຕໍ່ໄປເດີ. ໄປ ຊິໄປທາງໃດເຮົາ? ຫາເຫັດປວກຕໍ່ອີກ. ຫາໄປຫຼາຍໆທຸກຄົນ ໄປເດີ. ສ່ອງໆເຄຍໆ ຕາມພຸ່ມຕາມຫຍ້າ ຖ້າໂຊກບໍ່ດີກະພໍ້ງູສິງ. ນາ ເວົ້າບໍ່ທັນສຸດຄຳ ພໍ້ອີກແລ້ວ. ນີ້ແຫຼະເຂົາວ່າຄົນດວງດີ ເຂົ້າປ່າກະພໍ້ເຫັດ, ດວງບໍ່ດີນີ້ ເຂົ້າປ່າກະພໍ້ງູສິງ. ນ້ອງກະກິນບໍ່ ຊົ່ວງູສິງ ຫຼືບໍ່? ຢ້ານບໍ່? ຢ້ານງູ. ໝານເດ້ ໝານ ໝານເດ້. ບໍ່ຄິດບໍ່ຝັນວ່າມັນຊິມີຫັ້ນນະ. ພໍແລ້ວບໍ່ ຫາເຫັດ? ບໍ່ມີແລ້ວ ບໍ່ມີແລ້ວ ເມື່ອຍແລ້ວ. ຮະ ເພິ່ນພາ ບໍ່ຮູ້ວ່າເກັບໃບອີສັງ ຜັກຕິ້ວ ເພິ່ນພາມາເກັບໃບໄມ້ອີກ ບໍ່ຮູ້ຊິເອົາໄປເຮັດຫຍັງ. ເອົາໄປເຮັດຫຍັງນ້ອງ? ເອົາໄປແກງໃສ່ເຫັດປວກ. ໂອ້ ແກງໃສ່ເຫັດປວກນີ້ ແຊບຊະບໍ່? ແຊບ. ແກງໄດ້ຊະບໍ່? ໄດ້. ອໍ ທຸກຄົນ ນີ້ໆ ພານ້ອງມາເບິ່ງ ໃສ່ລະໃບມັນເປັນແນວໃດ? ຜັກຕິ້ວ ເອົາມາແກງໃສ່ເຫັດປວກ. ໂອ້ ກຳລັງຮູ້ເດ້ນີ້. ເອົາ ລົດຊາດມັນເປັນແນວໃດນ້ອງ ຜັກອັນນີ້? ຫວານໆ ຂົມໆ ສົ້ມໆ ອອກເປັນຈັ່ງໃດ? ສົ້ມໆ. ອໍ ຄັກທຸກຄົນ ຫາເຫັດກະແຖວນີ້ເລີຍ ຜັກແກງໃສ່ເຫັດກະແຖວນີ້ ແບບອຸດົມສົມບູນຫຼາຍ. ໜໍ່ໄມ້ກະມີແຖວນີ້ ກົບຂຽດຍາມມື້ຄືນກະຄືຊິມີເນາະ. ກົບຂຽດກະມີອີກ ອ້າວ ທຸກຊະນິດ ຍັງແຕ່ລູກເຂີຍເພິ່ນບໍ່ທັນມີ ຜູ້ບ່າວບໍ່ທັນມີ. ອ້າວ ນ້ອງເພິ່ນກະພໍແລ້ວເນາະ. ໃສ່ເບິ່ງ ເຈົ້າໄດ້ເຫັດປວກກະພໍໄດ້ແກງກິນຢູ່ ແລ້ວກະມີອັນນີ້ນຳ ອີສັງ ຜັກຕິ້ວ. ຮ້ອນເນາະນ້ອງເນາະ. ບໍ່ຮູ້ວ່າຍັງດົນສ່ຳໃດນ້ອງເພິ່ນຊິໄດ້ໄຖນາ ດຽວຊິໄດ້ໄປໄຖນາຊ່ອຍນ້ອງເພິ່ນແດ່. ໂອເຄເນາະ ເຮົາເລີຍແບບຢາກຫາເປັນລູກເຂີຍຢູ່ທາງບ້ານນີ້ນະ ຄັນວ່າຄ່າດອງບໍ່ແພງເນາະ. ຄ່າດອງບໍ່ຮູ້ວ່າສ່ຳໃດທຸກຄົນ. ມີ FC ທາງຝັ່ງໄທເພິ່ນທັກມາຫາບ່າວເລ່ນ້ອງ ແຊັດມາຫາຄອມເມັນນຳວ່າ ບ່າວເລ່ຢາກຮູ້ວ່າຄ່າດອງນີ້ເທົ່າໃດເນາະ. ດຽວຝາກໄປຕິດຕາມຄລິບໜ້າເດີ ບໍ່ຮູ້ວ່າຈັກໝື່ນ ຈັກແສນ ຈັກລ້ານ ມີຫຍັງແດ່ ໜ້າຊິມີຮອດໝູພຸ້ນແຫຼະ ຈັກໝູຈັກອີສັງ ເຈົ້າກໍບໍ່ຈັກເນາະ. ດຽວຄລິບໜ້າເນາະ ນ້ອງຊິບອກບໍ່ ລອງບອກບໍ່ ວ່າຄ່າດອງທາງບ້ານເຈົ້າເປັນແນວໃດເນາະ. ແມ່ນ ທຸກຄົນຝາກຕິດຕາມເດີ. ສຳລັບຄລິບນີ້ສະບາຍດີ ບາຍບາຍ. ໄປທຸກຄົນ ມື້ນີ້ກໍມາຫາເຫັດກັບນ້ອງເພິ່ນ ອີ່ຕົນເພິ່ນຢູ່ ດຸຫຼາຍ ຂະຫຍັນ ຍຸງກໍກິນເບິດແລ້ວ. ໄປ ເມືອໄປນ້ອງໄປ ດຽວຍຸງຂົບເຈົ້າ ໄປເມືອ.